ເມືອງນາຊາຍທອງ ຮ່ວມກັບພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ຈັດພິທີປິດຊຸດຝຶກອົບຮົມກົດໝາຍ 45 ວັນ ຊຸດທີ 5 ຂອງເມືອງ ເພື່ອປະກອບໃສ່ໃນການປະຕິບັດວຽກງານຂັ້ນທ້ອງຖິ່ນຮາກຖານບ້ານ. ພິທີຈັດຂຶ້ນໃນວັນທີ 5 ທັນວາ 2025 ຜ່ານມາ, ໂດຍການເປັນປະທານຂອງທ່ານ ສຸລິວັນ ພົມມະຫາໄຊ ເລຂາຄະນະພັກເມືອງນາຊາຍທອງ, ທ່ານ ສີວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ, ມີບັນດາຄະນະພັກເມືອງ, ການນຳເມືອງ, ເລຂາພັກບ້ານ, ນາຍບ້ານ ແລະ ສຳມະນາກອນເຂົ້າຮ່ວມ. ທ່ານ ເພັດສອນ ອິນທະວົງ ຫົວໜ້າຫ້ອງການຍຸຕິທຳເມືອງນາຊາຍທອງ ໄດ້ຂຶ້ນຜ່ານບົດສະຫຼຸບວຽກງານການເປີດຝຶກອົບຮົມກົດໝາຍ 45 ວັນ ຊຸດນີ້ເປັນຊຸດທີ 5 ໄດ້ມີນັກສຳມະນາກອນເຂົ້າຮ່ວມຝຶກອົບຮົມທັງໝົດ 45 ທ່ານ, ຍິງແປດທ່ານ. ການຮຽນການສອນກົດໝາຍ 45 ວັນ ໄດ້ເລີ່ມດຳເນີນການຮຽນການສອນແຕ່ວັນທີ 13 ຕຸລາ 2025 ຫາ 1 ທັນວາ 2025 ໄດ້ດຳເນີນໄປ 45 ວັນ, ມີ 360 ຊົ່ວໂມງ, ມີ 22.5 ໜ່ວຍກິດ, 34 ວິຊາ. ໃນການຝຶກອົບຮົມ, ນອກຈາກນັກສຳມະນາກອນຈະໄດ້ຮັບຟັງການບັນລະຍາຍຕາມເນື້ອໃນບົດຮຽນແລ້ວ, ຄູຝຶກ ແລະ ນັກສຳມະນາກອນຍັງໄດ້ຍົກປະເດັນປະສົບການຕົວຈິງ ແລະ ບັນຫາທີ່ເກີດຂຶ້ນໃນສັງຄົມ ເພື່ອມາແລກປ່ຽນບົດຮຽນເຊິ່ງກັນແລະກັນໃນແຕ່ລະວິຊາ. ຮຽນຈົບວິຊາໃດກໍກວດກາ ເພື່ອປະເມີນຮັບຮູ້ຂອງນັກສຳມະນາກອນໄປພ້ອມ ແລະ ນັກສຳມະນາກອນຜູ້ໃດທີ່ຂາດການຮຽນ ຫຼື ໜ່ວຍກິດຕົກ ກໍຈະໄດ້ເກັບຄະແນນຄືນໃໝ່. ນອກນັ້ນຍັງໄດ້ນຳພານັກສຳມະນາກອນໄປຟັງຄຳຕັດສິນຂອງສານປະຊາຊົນເຂດ 1, ການຕັດສິນຄະດີແພ່ງ ແລະ ຄະດີອາຍາຈຳນວນສອງຄັ້ງ. ໂດຍລວມແລ້ວ, ຊຸດຝຶກອົບຮົມກົດໝາຍ 45 ວັນ ໄດ້ຈັດຂຶ້ນຕາມແຜນທີ່ວາງໄວ້. ນັກສຳມະນາກອນສ່ວນຫຼາຍແມ່ນໄດ້ເຂົ້າຮ່ວມຢ່າງຄົບຖ້ວນ, ເຂັ້ມງວດ, ມີຄວາມຮັບຜິດຊອບສູງຂອງບັນດານັກສຳມະນາກອນ ແລະ ຄູອາຈານ ກ່ຽວກັບວິຊາກົດໝາຍທີ່ນຳມາຝຶກອົບຮົມ ແມ່ນໄດ້ຮີບໂຮມຫຼັກສູດໂດຍສະຖາບັນຍຸຕິທຳແຫ່ງຊາດ, ກະຊວງຍຸຕິທຳ. ວິຊາທີ່ນຳມາຝຶກອົບຮົມສ່ວນຫຼາຍແມ່ນພົວພັນກັບການນຳໃຊ້ເຂົ້າໃນວຽກງານຕົວຈິງຂອງອົງການປົກຄອງບ້ານ ແລະ ຫ້ອງການອ້ອມຂ້າງ, ເປັນນັກກົດໝາຍທີ່ມີຄວາມຮູ້ຄວາມສາມາດ ເພື່ອປະກອບໃສ່ໃນການປະຕິບັດວຽກງານຂັ້ນທ້ອງຖິ່ນຮາກຖານບ້ານ.